ມຸມນີ້ຄືສຸດຍອດ. ວ້າວ ທົ່ງໄຫຫີນ ມໍລະດົກໂລກ ທຸກຄົນ ຢູ່ທີ່ ສປປ ລາວ ສວຍງາມ. ງາມຫຼາຍທຸກຄົນ ບັນຍາກາດດີດີ ມີຮົ່ມໄມ້ ມີຕົ້ນໄມ້ໃຫຍ່. ນີ້ ເຫັນພູເຂົາງາມໆ ທຸກຄົນ. ສະບາຍດີທຸກຄົນ ຕອນນີ້ສາວອນມາຮອດທົ່ງໄຫຫີນໜຶ່ງແລ້ວເດີເນາະ. ຈະມີບ່ອນຈອດລົດກວ້າງໆ ເນາະທຸກຄົນ ແລ້ວກໍຈຸດນັ້ນຈະເປັນຈຸດທີ່ຊື້ປີ້ເນາະ ຫຼືວ່າຊື້ຕົ໋ວເຂົ້າໄປຊົມທົ່ງໄຫຫີນເນາະ. ແລ້ວກໍຈະມີລົດກອບຢູ່ນີ້ ແລ້ວເພິ່ນຈະໄປສົ່ງເຮົາເນາະທຸກຄົນ. ແຕ່ຕອນນີ້ລົດກອບເພິ່ນກຳລັງໄປສົ່ງນັກທ່ອງທ່ຽວຢູ່ເນາະ. ແລ້ວຈັກໜ້ອຍເຮົາກໍຈະນັ່ງລົດກອບໄປທຸກຄົນ ໄປເບິ່ງວ່າຈະເປັນແນວໃດ. ແຕ່ແບບເຫັນພູແລ້ວແບບງາມໆ ນີ້ເນາະ ພູແບບທຳມະຊາດນະທຸກຄົນ ຂຽວງາມແທ້ວະ ພຸ້ນນະ. ໂອ້ໂຫ ທຸກຄົນມາຊື້ປີ້ເນາະ ຄົນລາວ 10,000 ກີບ ຄົນຕ່າງປະເທດຄົນໜຶ່ງ 35,000 ກີບເນາະທຸກຄົນ ຫຼືວ່າປະມານ 50 ບາດ 50 ກວ່າບາດເນາະ. ນີ້ກຳລັງຂຶ້ນລົດກອບໄປເດີທຸກຄົນ ກັບພີ່ສາວ. ນີ້ ໄປເບິ່ງນຳກັນວ່າຈະເປັນແນວໃດ. ສາວອນບໍ່ໄດ້ມາດົນແລ້ວທຸກຄົນ ມາຕັ້ງແຕ່ 4 ປີທີ່ແລ້ວນະເນາະ. ໄປເບິ່ງວ່າຈະເປັນແນວໃດເນາະ. ທາງດ້ານນັ້ນຈະເປັນແບບພະພຸດທະຮູບເນາະ ເປັນວັດພະພຸດທະຮູບທີ່ໃຫຍ່ທີ່ສຸດໃນແຂວງຊຽງຂວາງທຸກຄົນ. ກໍຈະນັ່ງລົດກອບໄປແບບນີ້ທຸກຄົນ ເພາະວ່າທາງກໍໄກຢູ່ເນາະ. ຮອດແລ້ວ ອອກມາແລ້ວໂທຫາເດີ ບໍ່ເຫັນລົດຈອດຢູ່ນີ້ເນາະ. ໂດຍ ມີເບີໂທບົນຕົ້ນໄມ້ເດີ. ໂດຍ ໃຈເດີ ນີ້ນະທຸກຄົນ. ຖ້າກໍລະນີຂາກັບເນາະ ບໍ່ເຈີລົດກອບເນາະ ກໍຈະໂທແບບນີ້ເລີຍ ມີເບີໂທຢູ່ນີ້. ອັນນີ້ຄືປ້າຍຫ້າມເນາະ ຫ້າມຂຶ້ນໄຫຫີນເນາະ ຫຼືວ່າຫ້າມປີນໄຫຫີນ. ອູ້ ພຸ້ນ ນີ້ພີ່ດາເຫັນແລ້ວ. ວ້າວ ທົ່ງໄຫຫີນ ແລ້ວເພິ່ນກໍຈະຫ້າມສູບຢານຳທຸກຄົນ ນີ້ເນາະ. ເຮົາມາເບິ່ງປ້າຍ ອັນນີ້ການຄົ້ນຄວ້າຢູ່ທົ່ງໄຫຫີນໜຶ່ງ ນີ້ເນາະ ກໍຈະມີການຄົ້ນຄວ້າ ນັກສຳຫຼວດຊາວອັງກິດເນາະ ຊື່ວ່າເຈມ ແມັກຄາທີ ຜູ້ທີ່ວ່າຄົ້ນຄວ້າເນາະ. ອັນນີ້ເຄີຍອ່ານຢູ່ໃນຄລິບທີ່ວ່າໄປເບິ່ງຫໍພິພິທະພັນແລ້ວເນາະທຸກຄົນ. ໄປເບິ່ງທົ່ງໄຫຫີນກັນພຸ້ນ. ປາດ ອັນນີ້ກໍຈະເປັນທາງຂຶ້ນແບບນີ້ ເນີນເຂົາແບບນີ້ເນາະ. ຂຶ້ນໄປຈຸດນີ້ກໍຈະແບບໄດ້ເຫັນວິວແບບງາມໆ ທຸກຄົນ ໄດ້ເຫັນວິວທົ່ວເລີຍ. ດຽວຕອນນີ້ເຮົາຈະຂຶ້ນໄປຈຸດນີ້ກ່ອນເນາະ ວິວແບບສວຍແຮງ. ໂອ້ໂຫ ທຳມະຊາດງາມຫຼາຍ. ໂອ້ໂຫ ທຸກຄົນ ຕອນນີ້ຮອດແລ້ວ. ຢູ່ທາງດ້ານເທິງນີ້ກໍຈະມີໄຫຫີນຫຼາຍຢູ່ເນາະ. ອັນນີ້ເປັນໂຊນດ້ານເທິງ ທາງນັ້ນເປັນໂຊນດ້ານລຸ່ມເນາະ. ນີ້ ໂອ້ໂຫ ຄືທົ່ງໄຫຫີນແຫ່ງທີໜຶ່ງນີ້ຈະມີຫີນຫຼາຍເນາະ ມີໄຫຫີນຫຼາຍ. ທົ່ງໄຫຫີນສອງກັບສາມນີ້ ສາວອນບໍ່ໄດ້ເຫັນໄຫຫີນເນາະທຸກຄົນ ແຕ່ເຫັນແຕ່ພາບ ກໍຈະບໍ່ຫຼາຍທໍ່ໜຶ່ງເນາະທຸກຄົນ. ຖ້າໃຜຢາກມາທ່ຽວ ແນະນຳມາທ່ຽວທົ່ງໄຫຫີນໜຶ່ງເດີທຸກຄົນເດີ. ນີ້ເນາະ. ແບບແປກ ແບບສາມາດເຂົ້າ This year, I just born, eh? This year not good, yeah. If compare to me, why I see, I want to see many more. Many of them, I just, when you start talking and talking, many of them same like this. ນີ້ທຸກຄົນ ສາວອນຈະພາທຸກຄົນຍ່າງມາເບິ່ງ ອັນນີ້ເພິ່ນຂຽນໃສ່ປ້າຍຫັ້ນ ເພິ່ນບອກວ່າຂຸມບົ່ມເນາະທຸກຄົນ. ສາວອນບໍ່ແນ່ໃຈວ່າຂຸມບົ່ມນີ້ໝາຍເຖິງຫຍັງ ແຕ່ໜ້າຈະເປັນແບບຈຸດທີ່ເພິ່ນແບບຖິ້ມລະເບີດລົງຫັ້ນນະເນາະທຸກຄົນເນາະ ແລ້ວເປັນຂຸມແບບນີ້ຫັ້ນນະ. ຖ້າຜິດພາດປະການໃດຕ້ອງຂໍໂທດຂໍອະໄພເດີທຸກຄົນເດີ. ທາງໂຊນດ້ານນັ້ນກໍເປັນແບບວ່າວິວຕົວເມືອງຂອງແຂວງຊຽງຂວາງນະທຸກຄົນ. ໄປ ດຽວສາວອນຈະພາທຸກຄົນໄປເບິ່ງວິວທາງດ້ານລຸ່ມກັນເນາະທຸກຄົນ. ນີ້ນະ ຄືມຸມນີ້ສວຍມາກ ງາມແຮງທຸກຄົນ. ທົ່ງໄຫຫີນ ແຂວງຊຽງຂວາງ ທຳມະຊາດເມືອງລາວ ງາມ. ນີ້ ມາກັບພີ່ສາວ ສາວໄທທຸກຄົນ. ນີ້ເນາະ ໂອ້ໂຫ ທຸກຄົນ ມຸມນີ້ສຸດຍອດ ງາມຫຼາຍພຸ້ນ. ວ້າວ ໂອ້ໂຫ ປ້າດ ທຸກຄົນ ພຸ້ນ ທາງດ້ານນັ້ນເນາະ. ໂອ້ໂຫ ງາມແຮງ. ໄປທຸກຄົນ ເຮົາຍ່າງລົງໄປດ້ານລ່າງເນາະ. ທົ່ງໄຫຫີນເນາະ ເປັນມໍລະດົກໂລກຂອງ ສປປ ລາວເນາະ ຄືຢູເນສໂກແບບຮັບຮອງເປັນມໍລະດົກໂລກເນາະທຸກຄົນນີ້ເນາະ. ໂອ້ໂຫ ທາງດ້ານນີ້ຈະເປັນຖ້ຳເດີທຸກຄົນ ແຕ່ວ່ານ້ຳຫຼາຍເນາະ ເຂົ້າບໍ່ໄດ້. ດຽວເຮົາຈະຍ່າງລົງໄປເບິ່ງໃກ້ໆ. ໂອ້ ທຸກຄົນ ວ້າວ ງາມຫຼາຍ. ນີ້ເນາະ ທາງດ້ານນີ້ຈະເປັນປາກຖ້ຳເນາະທຸກຄົນ ແຕ່ວ່າຕອນນີ້ນ້ຳຖ້ວມ ນ້ຳຂຶ້ນ ຝົນຕົກທຸກມື້. ຕອນນີ້ຝົນກໍກຳລັງຕົກທຸກຄົນເອີຍ. ຄັນຝົນຕົກນີ້ຈັກຊິໄປລີ້ຢູ່ໃສນີ້ ຢ້ານໄດ້ເຂົ້າໄຮ່ ແບບນີ້ລົມ. ນີ້ທຸກຄົນ ຝົນກຳລັງຕົກນີ້ ຕອນນີ້ບໍ່ຮູ້ຊິໄປລີ້ຢູ່ໃສເນາະ. ແຕ່ແບບງາມອີ່ຫຼີທຸກຄົນເອີຍ ພຸ້ນນະ ປ້າດ. ໄຫຫີນ. ນີ້ເນາະທຸກຄົນ ເບິ່ງຫີນໃກ້ໆເນາະ. ນ້ຳເຕັມໄຮ່ເລີຍທຸກຄົນ. ຕົ້ນໄມ້ແບບງາມເລີຍທຸກຄົນ ສວຍງາມ. ງາມຫຼາຍ. ໂອ້ໂຫ ທຸກຄົນ ໄຫຫີນຫຼາຍແຮງ ໄຫໂຕນີ້ ນີ້ເນາະ. ໂອ້ ຈະມີແບບວ່າໄຫນ້ອຍໄຫໃຫຍ່ປະປົນກັນໄປເນາະທຸກຄົນ. ໂອ້ໂຫ ທຸກຄົນ ມຸມນີ້ຄືສຸດຍອດ ວ້າວ ທົ່ງໄຫຫີນ ມໍລະດົກໂລກ ທຸກຄົນ ຢູ່ທີ່ ສປປ ລາວ ສວຍງາມ. ງາມຫຼາຍທຸກຄົນ ບັນຍາກາດດີດີ ມີຮົ່ມໄມ້ ມີຕົ້ນໄມ້ໃຫຍ່ ນີ້ ເຫັນພູເຂົາງາມໆ ທຸກຄົນ. ນີ້ເນາະທຸກຄົນ ຕອນນີ້ສາວວອນກະເດີນຊົມແລ້ວລະເນາະທຸກຄົນ ກຳລັງຈະກັບບ້ານເນາະ. ໂອເຄ ສຳລັບຄລິບນີ້ເນາະ ສາວວອນກໍຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວວອນແດ່ເນາະ. ໂອເຄ ທຸກຄົນ ເຈີກັນຄລິບຕໍ່ໄປທຸກຄົນ ບາຍບາຍ. ມືສາວວອນເປື້ອນເລີຍ ເພາະວ່າຈັບຂີ້ດິນເນາະ. ໂອເຄ.